ະບາຍດີທຸກຄົນ ສະບາຍດີ. ອັນນີ້ເຮົາຊິເອົານຳພາບບັນຍາກາດເນາະ ມາໃຫ້ທຸກຄົນເບິ່ງ. ອັນນີ້ເປັນເສັ້ນທາງເນາະ ແຕ່ປານາມຫາບົວລະພານະ ແຕ່ວ່າເຮົາຊິຕັດເອົາວິວບາງຊ່ວງບາງຕອນໃຫ້ທຸກຄົນເບິ່ງ. ໄປຕິດຕາມກັນເລີຍທຸກຄົນ ໄປ ເດີນທາງໄປນຳກັນ ໄປ. ອັນນີ້ເຮົາກໍໄດ້ເຫັນພາບນີ້ ເຫັນພາບການເດີນທາງ ແລ້ວກະຊົມວິວທິວທັດທຳມະຊາດ ເປັນເສັ້ນທາງລະຫວ່າງຫາດບົວລະພາ ແຕ່ເຮົາຊິຖ່າຍເອົາບາງຊ່ວງບາງຕອນ ເຂດບາງບ່ອນເນາະ ຈຸດສຳຄັນ ກໍຊິເປັນບ້ານແຕງ ບ້ານແຕງ ມາເບິ່ງນຳກັນ ທຸກຄົນເບິ່ງນຳກັນ. ໄປເລີຍ ໄປເລີຍ ສຸດຍອດ ສຸດຍອດ ເສັ້ນທາງງາມຫຼາຍ. ບໍລິເວນບ້ານແຕງ ບ້ານແຕງ. ພາບໄປນຳກັນເນາະ ໃຫ້ພາບມັນບັນຍາຍເອງ. ນີ້ເປັນທາງແບບບ້ານນາພວນ ພວນຕັນ. ອັນນີ້ຮ້ານຂາຍເຄື່ອງ. ນີ້ເປັນ ເຮົາຊິເອົາທຳມະຊາດແຄມທາງໃຫ້ທຸກຄົນເບິ່ງ ພູຜາປ່າເຂົາສວຍງາມ. ເບິ່ງແລ້ວມັນອອນຊອນເນາະທຸກຄົນເນາະ ອອນຊອນແຮງ ເສັ້ນທາງກະດີ. ນີ້ ຊົມພາບໄປນຳກັນ ວິດີໂອໄປນຳກັນ ງາມຫຼາຍໆ. ອັນນີ້ໃກ້ຊິຮອດບ້ານ ອັນ ບ້ານນາຕາພອຍນີ້ ແຖວນີ້. ນີ້ເປັນລານມັນ ລານເຂົາເຈົ້າຮັບຊື້ມັນ ໃຕ້ບ້ານນາຕາພອຍແລ້ວໂຕນີ້. ສຸດຍອດ ສຸດຍອດ ທຳມະຊາດງາມອີ່ຫຼີເດ້. ນີ້ຂຶ້ນພູໂຕນີ້ມາ ມັນ ແຕ່ວ່າຈັກພູຫຍັງເຮົາບໍ່ຮູ້. ອັນນີ້ເປັນຫອມຄັກແທ້ນີ້. ໃກ້ຊິຮອດທາງເຂົ້າບ້ານນານ້ອຍນີ້ນະ ນານ້ອຍທົ່ງ ອັນ ບ່ອນໃກ້ຊິຮອດຂົວເຫຼືອງ ຂົວສີເຫຼືອງໆນະ ຂົວເຫຼັກ. ນີ້ຊົມໄປນຳກັນນີ້ ງາມອີ່ຫຼີເດ້. ບໍ່ມີຫຍັງ ຊ່ວງໄລຍະການເດີນທາງກະເກັບພາບເກັບວິວສວຍໆງາມໆມາໃຫ້ທຸກຄົນເບິ່ງ. ສາມແຍກນີ້. ອັນນີ້ທາງເຂົ້າບ້ານນານ້ອຍນີ້ ບ້ານນານ້ອຍນີ້ທາງແຍກຂວາມື. ອັນນີ້ທາງໄປບົວລະພາ ນີ້ໃກ້ຊິຮອດຂົວລະ ຂົວເຫຼັກຫັ້ນນະ ຂົວເຫຼືອງໆ. ນີ້ໆ ງາມໄດ໋ ມັນກະເປັນທຳມະຊາດດີເນາະ. ນີ້ງາມບໍ່ທຸກຄົນ ງາມບໍ່? ສຸດຍອດ ສຸດຍອດ. ໄມຈາກນີ້ໄປກໍຊິເປັນບ້ານນາຮີເນາະ ບ້ານນາຮີ. ໂອ້ ສຸດຍອດ ສຸດຍອດ ທຸກຄົນ ສຸດຍອດທຳມະຊາດ. ອໍ ພູເຂົາສຸດຍອດອີ່ຫຼີ. ອັນນີ້ເປັນທົ່ງ ທົ່ງເປັນສວນມັນເຂົາເຈົ້ານະ ສວນມັນພີ່ນ້ອງບ້ານນາຮີເນາະ. ເສັ້ນທາງກໍຊື່ຄັກອີ່ຫຼີ. ສຸດຍອດເລີຍ ສຸດຍອດເລີຍ ທາງຊື່ຄັກແຮງໝ່ອງນີ້ ລະຫວ່າງບ້ານນາຮີຫາກະແສ ເສັ້ນທາງໝ່ອງນີ້ຮະ. ສອງຂ້າງທາງຊິເປັນປ່າ ແລ້ວກໍເປັນທົ່ງນາເລັກໆນ້ອຍໆເນາະ. ຫຼັງຈາກເຮົາກາຍບ້ານກະແສມາແລ້ວກະຊິຮອດພູຫີນສໍນີ້ ພູຫີນສໍ ພູຫຍັງແຕ່ກີ້ ແຕ່ສະໄໝບໍ່ມີທາງດຳແຫຼະ ມັນສູງພູໝ່ອງນີ້ ແຕ່ສະໄໝໄປຄອນເສີດແຕ່ກີ້ ຂຶ້ນໝ່ອງນີ້ ເອົາຂີ້ຫີນ ເອົາໄມ້ແຈນຕີນລົດຂຶ້ນ ຂຶ້ນເທື່ອລະໜ້ອຍ ເທື່ອລະໜ້ອຍ. ດຽວນີ້ສະດວກສະບາຍຫຼາຍເນາະ. ນີ້ເສັ້ນທາງພູຫີນ ລະຫວ່າງປາໜາມຫາບົວລະພາ ໝ່ອງນີ້ຊິເປັນພູຫີນສໍນີ້ ພູຫີນສໍ ທຳມະຊາດງາມແຮງ. ໂອ້ ຫຼຽວໄປທາງພູເຂົາ ເປັນປ່າຕຶບດົງໜາເນາະ ມີພູເຂົາ. ຖືວ່າເສັ້ນທາງນີ້ກໍບໍ່ໃຫຍ່ ບໍ່ອັນນັ້ນປານໃດ ແຕ່ວ່າ ເສັ້ນທາງເພິ່ນຫາກເປີດໃຊ້ປະມານ 2 ປີເນາະ ຖືວ່າສະດວກສະບາຍລະຫວ່າງມະຫາໄຊ ຫຼືວ່າປະໜາມຫາບົວລະພາເນາະ ສຳເລັດເປັນທີ່ຮຽບຮ້ອຍແລ້ວ. ນີ້ທຸກຄົນ ສຸດຍອດອີ່ຫຼີເສັ້ນທາງ ທຳມະຊາດກໍງາມ. ງາມພູເຂົານີ້ແຫຼະ. ໂອ້ ສຸດຍອດອີ່ຫຼີ. ໂອ້ໂທ້ ໂຕນີ້ໃກ້ຊິຮອດບ້ານໂພນເມືອງ ທົ່ງກວ້າງໂພນເມືອງເນາະ. ນີ້ຊົມໆໄປນຳກັນ. ໂອ້ໂທ້ ຄັກອີ່ຫຼີ. ກະນີ້ແຫຼະທຸກຄົນ ຊິໃຫ້ທຸກຄົນເບິ່ງສ່ຳນີ້ລະ ທຳມະຊາດເນາະ ຖືວ່າຄລິບຣີວິວເສັ້ນທາງໃຫ້ເບິ່ງລະຫວ່າງປະໜາມຫາບົວລະພາ ຊິຂໍໂຈະໄວ້ສ່ຳນີ້ສາກ່ອນເດີ. ຝາກຕິດຕາມ ກົດໄລ ກົດແຊແດ່ເດີ. ສະບາຍດີ ບາຍບາຍ.